ສະບາຍດີ ທາງເຢຍລະມັນ. ໂອ້ ມື້ນີ້ຂຶ້ນພູເຂົາໄປຫຼິ້ນພີ່ນ້ອງ ເຂົ້າປ່າເຂົ້າດົງ ຊິຂຶ້ນໄປເບິ່ງເຂື່ອນ ເຂື່ອນໄຟຟ້າຢູ່ເທິງ. ຂຶ້ນທາງນີ້ ມີລົດຈັກມັນຂຶ້ນນີ້ ລອງຂຶ້ນທາງນີ້ ເປັນຫຍັງ? ນີ້ ອາກາດເລີ່ມຮ້ອນພີ່ນ້ອງ. ທາງລົດບີບາຍ ລົດຈັກຂຶ້ນນີ້ ໂອ້ ຄັກຂະໜາດ ອອກໄປຫຼິ້ນມື້ນີ້. ຖ່າຍເບິ່ງ ທຳມະຊາດບ້ານເຂົາເຈົ້າ. ຊິໄປເບິ່ງເຂື່ອນພີ່ນ້ອງ ຊິຂຶ້ນໄປເບິ່ງເຂື່ອນໄຟຟ້າ ແລ້ວກໍຊິຍ່າງລົງໄປຫຼິ້ນ ຍ່າງໄປຕາມຫ້ວຍນະ ຫ້ວຍນ້ຳຮົ່ວ ຫ້ວຍຮົ່ວ ຈຸດກຳເນີດແມ່ນ້ຳຮົ່ວຄືຢູ່ນີ້ແຫຼະ ມັນກໍໄຫຼສູ່ໄປແມ່ນ້ຳຣາຍ ແມ່ນ້ຳທີ່ໃຫຍ່ ທີ່ແລ່ນຜ່ານຝຣັ່ງ ເຢຍລະມັນ ເນເທີແລນ ລົງມາ. ອັນນີ້ແມ່ນປ່າສະຫງວນເດີ ບ່ອນຂ້ອຍຢູ່ເດີ ມີຮອຍໝູປ່ານຳເດີ ໝູປ່າ ແລ້ວກະສັດ ໝູປ່າ ກວາງ ຟານ. ຖ່າຍເບິ່ງບັນຍາກາດ ໂອ້ນ ເອົາກາແຟມານຳ ມາກິນກາແຟ. ກາແຟອັນນັ້ນເອື້ອຍພອນເພິ່ນໃຫ້ ຄົນໄທ ເອື້ອຍຮັກຂ້ອຍ ຮູ້ຈັກກັນມາດົນລະ ເພິ່ນມາຢູ່ໄທດົນແລ້ວ ມາເຮັດວຽກ ຂ້ອຍເຮັດວຽກຢູ່ໄທ ບໍ່ແມ່ນ ຄົນໄທມາຢູ່ຫຼາຍຢູ່ເຢຍລະມັນ ພີ່ນ້ອງຄົນໄທ. ປ້າ ຄັນແນວນີ້ມັກຢູ່ບັນຍາກາດຫັ້ນນະ ຄັນແນວນີ້ ຄັນວ່າຝົນຕົກນີ້ ວ້າ ບໍ່ເອົາເວີຍ ຫິມະ. ມ່ວນ ເອົາກາແຟມານຳ ຄັກ. ຊີ້ນຂ້ອຍ ໃສ່ເກີບທຳມະດາ. ເບິ່ງຮອຍ ຮອຍໝູ ຮອຍກວາງນີ້ ຮອຍສັດ ເຫັນບໍ່? ຮອຍຫັ້ນ ຮອຍຟານຫັ້ນ ມັນຢຽບພຸ້ນ ມັນເຂົ້າພຸ້ນ ມັນລົງມານີ້ ເຫັນບໍ່? ຮອຍນີ້ ກວາງ ຟານ ໝູປ່ານີ້ ມັນລົງໄປພຸ້ນ ຮອຍມັນ ບ່ອນມັນລົງ ມັນຂຶ້ນ ມັນເປັນປ່າສະຫງວນນີ້ ນີ້ ນີ້ຮອຍມັນ ເຫັນບໍ່? ນີ້ ຮອຍສັດນີ້ ນີ້ ນີ້ ຮອຍມັນ ມັນໄປເປັນແບບ ເຫັນບໍ່? ໄປ ນີ້ ນີ້ ຮອຍມັນ ໃຫຍ່ເຕີບ ໝູປ່ານີ້ ນີ້ ໝູປ່ານີ້ ເຫັນບໍ່? ນີ້ ຮອຍໝູປ່ານີ້ ມັນຢຽບໄປມາຫັ້ນ ຮອຍໝູປ່ານີ້. ຂ້ອຍຊິໄປຕາມນີ້ແຫຼະ ບໍ່ເຄີຍໄປນີ້ ຫາກະມາເທື່ອແລກນີ້ ເທື່ອແລກຂ້ອຍມານີ້ ມາເບິ່ງ ທ່ຽວ. ກົກໄມ້ຕາຍໝົດນີ້ ກົກໄມ້ທີ່ເຂົາປູກຕາຍໝົດນີ້ ປີນີ້ ປີທີ່ແລ້ວ 2 ປີຫຼັງ ກົກໄມ້ຕາຍຫຼາຍ ເກືອບຊິທົ່ວບ່ອນທີ່ເຂົາປູກ ກົກໄມ້ມັນຕາຍ ມອດມັນເຈາະ ນີ້ ໄມ້ແປກ ກົກໄມ້ແປກ. ສັດມັນຢູ່ແຖວນີ້ແຫຼະ ສັດ ໝູປ່າ ກວາງ ມັກຢູ່ຫັ້ນ. ຖ່າຍເບິ່ງບັນຍາກາດ ໃບໄມ້ເລີ່ມຊິປົ່ງແລ້ວ ຮອດລະດູໃບໄມ້ປົ່ງແລ້ວ ກະມ່ວນ. ພຸ້ນກະບ້ານເຮືອນເຂົາເຈົ້າ ພູພາກເບື້ອງນັ້ນ. ປ່າດົງໃຫຍ່ເດີ ກົກໄມ້ໃຫຍ່ ເຫັນບໍ່? ທຳມະຊາດເຢຍລະມັນ ທຳມະຊາດຢູໂຣບ ທາງຢູໂຣບເປັນແນວນີ້ ກົກໄມ້ ອີກເດືອນ 2 ນີ້ ເດືອນ 3 ກໍເລີ່ມປົ່ງ ໃບໄມ້ເລີ່ມປົ່ງ ເດືອນ 3 ນີ້ ໂອ້ ຢູ່ເທິງມີບ່ອນຄົນ ຢູ່ເທິງມີບ່ອນຄົນຍິງລາ ຄົນຍິງສັດຢູ່ເທິງ ໂອ້ ເຮືອນນ້ອຍໆ ພວກທີ່ຍິງສັດ ຍິງໝູປ່າ ພວກທີ່ລ່າໝູປ່າ ຢູ່ນີ້ຄັນລ່າສັດນີ້ຕ້ອງເຮັດກົດ ເຮັດໜັງສື ເຮັດເອກະສານ ລ່າຖືກຕາມກົດໝາຍ. ທຸກຢ່າງແມ່ນເຮັດດ້ວຍເອກະສານໝົດ. ກະມ່ວນສະຫງົບ ນີ້ເຫັດ ບໍ່ເຫັດນີ້. ທຳມະຊາດ ຄັກໆ ບັນຍາກາດແນວນີ້ຄັກ. ຂ້ອຍເລີ່ມມັກແລ້ວບັນຍາກາດແບບນີ້. ຄັນບັນຍາກາດແບບນີ້ນີ້ ຢາກຢູ່ຢູ່ເຢຍລະມັນ. ອາກາດ ຂຶ້ນ ຂ້ອຍຊິໄປເຂື່ອນ ໄປເບິ່ງເຂື່ອນ ເຂື່ອນໄຟຟ້າ. ຂ້ອຍຍ່າງມາ ພຸ້ນ ຍ່າງມາ ຍ່າງ ໂອ້ ແມ່ນຫຍັງຢູ່ເທິງນັ້ນ? ຂ້ອຍເຫັນມັນເປັນຂຸມ ມັນເປັນຂຸມຄືຫຍັງ ຫີນນີ້ ຫີນຮູ ຄືມີຄົນຂຸດບໍ່ຫັ້ນ? ຊິແມ່ນຖ່ານຫີນ ຊິແມ່ນບ່ອນເຂົາຂຸດຖ່ານຫີນຫັ້ນຢູ່ເທິງ. ຊິຂຶ້ນໄປເບິ່ງນຳກັນ ວ່າແມ່ນຫຍັງກັນແທ້ ຮູນັ້ນໃຫຍ່ຄືໃຫຍ່ແທ້. ຂ້ອຍຄິດວ່າຖ່ານຫີນ ບ່ອນເຂົາຂຸດຖ່ານຫີນ. ເພາະເຢຍລະມັນຂຸດຖ່ານຫີນຫຼາຍ. ຮະ ໂອ້ ພຸ້ນ ຊິແມ່ນບ່ອນເຂົາຂຸດຖ່ານຫີນຫັ້ນນະ. ແຕ່ວ່າເຂົາປິດແລ້ວບໍ່ຈັກ ເຂົາບໍ່ໄດ້ຂຸດຕໍ່ຫັ້ນ ເຫັນບໍ່? ມັນເປັນຂຸມ ເປັນຮ່ອງ. ຊິໄປເບິ່ງຈະໆ ວ່າແມ່ນຫຍັງກັນແທ້. ໄປເຫັນນຳກັນ. ໂອ້ໂຫ ມັນເປັນຖ້ຳ ໂອ້ ຖ້ຳ ໂອ້ ຖ້ຳ. ເຂົ້າໄປເບິ່ງ. ເປັນຖ້ຳ. ຫາກຢູ່ເຢຍລະມັນບໍ່ມີດອກງູ ມັນເປັນຖ້ຳ ເບິ່ງ. ເປັນຖ້ຳຮະ. ໂອ້ ສັດມັນຢູ່ນີ້ແຫຼະ. ສັດມັນເຂົ້າໄປຢູ່ໃນພຸ້ນ. ເຂົ້າໄດ້ບໍ່ຖ້ຳນີ້? ປາໂທ້ ຮະ ເລິກຂະໜາດເລິກ ແຕ່ຂ້າງໃນມີຮູຢູ່ລຸ່ມ. ຂ້ອຍບໍ່ກ້າເຂົ້າ ເຫັນບໍ່? ບໍ່ກ້າເຂົ້າເດີ. ເຂົ້າສຸ່ມສີ່ສຸ່ມຫ້າຜູ້ດຽວນີ້. ຫາກເລື່ອງງູນີ້ ງູ ໂອ້ຍ ຂວາ ແພກໍເຫ່ຍ ຕົກ ກາແຟກໍເຫ່ຍ. ນີ້ແຫຼະຂ້ອຍມັກຜະຈົນໄພນະ. ໂອ້ ຄົນມັນຂີ່ລົດຖີບມາທາງນີ້. ຊິໄປເຂື່ອນ ໄປເບິ່ງເຂື່ອນລະບັດນີ້ ຍັງບໍ່ທັນຮອດເຂື່ອນເທື່ອ. ໂອ້ ພຸ້ນ ເຮົາຍ່າງມາແຕ່ພຸ້ນ ຢູ່ລຸ່ມ ຄິວລົດເມຢູ່ລຸ່ມພຸ້ນ.